ກູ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  ກູກູ ປີ້ງອຶ່ງກ້ອຍກ່ອນພີ່ນ້ອງເອີຍ ກ້ອຍອຶ່ງຕອນແລງມື້ນີ້ ປີ້ງອຶ່ງ ປີ້ງອຶ່ງ ກ້ອຍອຶ່ງ. ຝົນຕົກແລ້ວຊິກິນອຶ່ງພີ່ນ້ອງເອີຍ ປີ້ງແຫ້ມໆ ແລ້ວກໍຊິກ້ອຍບາດນີ້ ມາຕຽມເຄື່ອງປຸງກ່ອນເນາະ ມາຕຽມເຄື່ອງປຸງກ່ອນບາດນີ້. ກ່ອນອື່ນກໍຕ້ອງປີ້ງອຶ່ງໃຫ້ສຸກກ່ອນ ຂຶ້ນມາແຕ່ໄຮ່ນາ ນີ້ເລີ່ມເຫຼືອງແລ້ວພີ່ນ້ອງ ໂອ້ຍ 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 ເກາະກັນຢູ່ ນີ້ເລີ່ມເຫຼືອງແລ້ວ ປີ້ງຖ່ານອ່ອນໆ ກ່ອນອື່ນກໍຕຽມເຄື່ອງປຸງກ່ອນບາດນີ້. ນີ້ສຸກເປັນທີ່ຮຽບຮ້ອຍ ແຫ້ງ ເຫຼືອງອ້ອຍຫ້ອຍຢູ່ພີ່ນ້ອງເອີຍ ໂຕດຳໆນີ້ແມ່ນໜັງມັນເດີ ບໍ່ແມ່ນວ່າໄໝ້ເດ້ພີ່ນ້ອງເອີຍ ສຸກແລ້ວ. ຖ່ານອ່ອນໆ ສຸກແລ້ວ ຄືເຮົາກໍຊິໄປເອົາໄປພັກເນາະ ມັນສຸກແລ້ວກໍເອົາໄປພັກບາດນີ້ ຕຽມເຄື່ອງຫອມກ່ອນ ອັນນີ້ກໍຄືຫອມແດງເນາະ ຫົວຫອມ ຫອມແດງ ດຽວຊິຊອຍຫອມແດງກ່ອນ. ໂຕນີ້ສຸກ ເຄີຍກິນບໍ່ພີ່ນ້ອງ? ໃຜເຄີຍກິນກ້ອຍອຶ່ງ? ຜູ້ລາງຄົນກໍມັກຕົ້ມເນາະ ຜູ້ລາງຄົນກໍມັກຕົ້ມ ຕົ້ມແລ້ວກໍມາຊົ່ວມາ ແຕ່ເຮົາເຮັດກິນແຫ້ງ ກໍເອົາມາກ້ອຍກິນ. ບັນຍາກາດຍາມແລງໆ ພີ່ນ້ອງເອີຍ ຊ່ຳຕົກແຕ່ງເອົາພຸ້ນ ຄັກແນ່ອີ່ຫຼີ ຝົນຕົກໃໝ່ພີ່ນ້ອງເອີຍ ຝົນຟ້າຕົກໃໝ່ ນ້ຳເຕັມຢູ່ໄຮ່ນານີ້ ຕອນນີ້ກໍລຸງໃຫຍ່ກຳລັງແບກໄມ້ລົງໄປເຮັດໂຕ່ງເຮັດຕ້ອນໄວ້ ຕອນຝົນຍັງບໍ່ຫຼາຍເນາະ ນ້ຳຍັງບໍ່ຫຼາຍ ເຮົາກະມີເວລາຫຼາຍ ຕອນນີ້ກຳລັງກະກຽມແບກເອົາໄມ້ລົງໄປເຮັດຕ້ອນເຮັດໂຕ່ງໄວ້ໃຫ້ມັນແໜ້ນ ຖ້າວ່ານ້ຳຫຼາຍແລ້ວມັນກະເຮັດບໍ່ແໜ້ນເນາະ. ບັນຍາກາດພີ່ນ້ອງເອີຍ ຄັກຫຼາຍ ຂຽດນ້ອຍກໍຮ້ອງແຊວໆຢູ່. ບັນຍາກາດຍາມແລງໆ ຟ້າຝົນຊົນລະທາຕົກ ອັນນີ້ຟ້າຫຼັງຝົນພີ່ນ້ອງເອີຍ ຈະແມ່ນງາມເນາະ ຜູ້ ອັນນີ້ເພິ່ນຈະວ່າຟ້າຫຼັງຝົນ ງາມຄັກງາມແນ່ພີ່ນ້ອງເອີຍ. ນະ ລຸງໃຫຍ່ເຄີຍຢູ່ບ້ານນອກບ້ານນາມາກະຍັງແບບເບິ່ງແລ້ວກໍຍັງງາມຫັ້ນນະ ແບບວ່າມັກແບບທຳມະຊາດແບບນີ້ນະເນາະ. ວ່າເຄີຍຢູ່ແລ້ວວ່າຊິເບື່ອກໍບໍ່ເບື່ອເດ້ພີ່ນ້ອງ ຄົນບ້ານນອກບ້ານນາເນາະ. ຍາມແລງໆກໍລົງທົ່ງ ເອົາໄມ້ລົງໄປກະກຽມມ້ຽນກ່ອນພີ່ນ້ອງເອີຍ ບັດແລ້ວຝົນຕົກແຮງແຫຼະ ມັນມີນ້ຳແຫຼະ ມັນເຮັດລຳບາກເນາະ ທົ່ງມີທົ່ງບໍ່ມີ ເພາະວ່າມັນຫາກະຕົກແຮງຄັ້ງແລກ ຟ້າຝົນມັນກະແຮງຢູ່ ແຕ່ວ່າມັນຍັງ ດິນມັນບໍ່ອີ່ມເນາະ ບາງບ່ອນກະມີ ບາງບ່ອນກະນາໂນນກະບໍ່ມີ ນາລ່ອງກະມີ. ຍັງບໍ່ໄດ້ເຮັດຫຍັງພີ່ນ້ອງເອີຍ ແຖວນີ້ກໍຍັງບໍ່ໄດ້ເຮັດຈັກຄົນ ເພາະວ່າຫາກະແລ້ວວຽກແລ້ວງານເນາະ. ມື້ຄືນນີ້ກໍບຸນພີ່ນ້ອງເອີຍ ມີງານບຸນແຈກ ຝົນຕົກເບິດຄືນພີ່ນ້ອງເອີຍ. ມື້ເຊົ້ານີ້ຕັກບາດຖວາຍສັງຄະທານເປັນທີ່ຮຽບຮ້ອຍ ຫາກຍັງອີກງານໜຶ່ງພີ່ນ້ອງເອີຍເນາະ ມັນກໍເລີຍບໍ່ມີເວລາທີ່ຈະມາເຮັດວຽກເຮັດງານສ່ວນຕົວ ເພາະວ່າເປັນງານບຸນນີ້ກໍເຮົາກໍເປັນທັງໄປຊ່ອຍວຽກຊ່ອຍງານເພິ່ນຫັ້ນນະ. ແຕ່ວ່າງານນີ້ກໍມັນກໍບໍ່ໄກກັນຢູ່ດອກ ແຕ່ວ່າກໍຄືເກົ່າແຫຼະ ໜຸ່ມໃຫຍ່ກໍເປັນຝ່າຍທັງຊ່ອຍທັງນີ້ຢູ່ແລ້ວເນາະ. ອີກ 10 ຄ່ຳກໍຊິມີງານບຸນອີກ ຄືຊິແມ່ນສຸດທ້າຍບາດນີ້. ມາລຸ້ນກັນພີ່ນ້ອງເອີຍເນາະ ວ່າປີນີ້ຊິໄດ້ປາຫຼາຍບໍ່ ເພາະວ່າລຸງໃຫຍ່ກໍໄດ້ກະກຽມໄວ້ແຕ່ຕົ້ນປີ ຫຼືວ່າແຕ່ຍາມແລ້ງເນາະ. ສະຫວັນທ້ອງຟ້າພີ່ນ້ອງເອີຍ ສີນ້ຳເງິນຂາວ ກ້ອນຂີ້ຟ້າກໍງາມໆ ອັນນີ້ ສຸດຍອດ ສຸດຍອດ. ພຸ້ນແຫຼະພີ່ນ້ອງເອີຍ ຜູ້ລົງທົ່ງລົງທ່າ ກະກຽມເອົາແບກໄມ້ລົງ ມື້ນີ້ກໍສາມຖ້ຽວສີ່ຖ້ຽວແລ້ວເດ້ ຊິລົງໄປຕອກມ້ຽນ ລົງໄປຕອກໄປກະໄປກຽມມ້ຽນເນາະ. ຝົນມາແລ້ວກໍປາລົງ ແລ້ວກໍຊິໄດ້ຢູ່ໄດ້ກິນ. ປີນີ້ບໍ່ໄດ້ເຮັດໂຕ່ງພີ່ນ້ອງເອີຍ ປີທີ່ຜ່ານມາກໍໄດ້ເຮັດໂຕ່ງ ປີນີ້ວ່າຊິເຮັດຫຼີ່ພີ່ນ້ອງເອີຍ. ມາລຸ້ນກັນວ່າຊິໄດ້ຫຼາຍສ່ຳເກົ່າບໍ່ ຫຼືວ່າຊິໄດ້ໜ້ອຍກວ່າເກົ່າ ຫຼືວ່າຊິໄດ້ຫຼາຍກວ່າເກົ່າ. ມື້ແລງມາກາດກົບ ຈັບກົບຈັບຂຽດນີ້ ນ້ຳພໍດີເລີຍພີ່ນ້ອງເອີຍ. ມາກາດກົບກາດຂຽດມື້ແລງນີ້ ຖ້າບໍ່ຢາກນອນ ດຽວຊິມາຫາຈັບກົບເບິ່ງ ຟັງເບິ່ງມື້ແລງ ສຽງຮ້ອງສະໜັ່ນຢູ່ເດ້ນີ້ນະ. ໂອ້ ໝາກຕານຫຼາຍຢູ່ເດ້ພີ່ນ້ອງເອີຍ ປີນີ້ເດີ ແຕ່ບໍ່ມີຄົນຂຶ້ນ ຂຶ້ນບໍ່ໄດ້. ປາ ຫຼາຍ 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 ກຳລັງພໍດີກິນນີ້. ໂອ້ ຕົ້ນນະກະ ໂອ້ ໂອ້ ຕານພໍດີກິນ ຂຶ້ນພໍດີອ່ອນໆ ພໍດີກິນເລີຍ ແຕ່ຂຶ້ນບໍ່ໄດ້ເນາະ. ໂອ້ ຖິ້ມຄູ່ປີພີ່ນ້ອງເອີຍ ໝາກຕານກໍໄດ້ພຸ້ນ. ມາເດີ ໃຜຂຶ້ນໄດ້ມາຂຶ້ນເດີ ມາຂຶ້ນກິນໝາກຕານເດີພີ່ນ້ອງເອີຍ. ກູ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  ກູກູ. ປີ້ງອຶ່ງກ້ອຍກ່ອນພີ່ນ້ອງເອີຍ ກ້ອຍອຶ່ງຕອນແລງມານີ້ ປີ້ງອຶ່ງ ປີ້ງອຶ່ງ ກ້ອຍອຶ່ງ. ຝົນຕົກແລ້ວຊິກິນອຶ່ງພີ່ນ້ອງເອີຍ ປີ້ງແຫ້ມໆ ແລ້ວກໍຊິກ້ອຍບາດນີ້. ມາຕຽມເຄື່ອງປຸງກ່ອນເນາະ ມາຕຽມເຄື່ອງປຸງກ່ອນບາດນີ້. ກ່ອນອື່ນກໍຕ້ອງປີ້ງອຶ່ງໃຫ້ສຸກກ່ອນ ຂຶ້ນມາແຕ່ໄຮ່ນາ ນີ້ເລີ່ມເຫຼືອງແລ້ວພີ່ນ້ອງ. ໂອ້ຍ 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 ເກາະກັນຢູ່ ນີ້ເລີ່ມເຫຼືອງແລ້ວ. ປີ້ງຖ່ານອ່ອນໆ ກ່ອນອື່ນກໍຕຽມເຄື່ອງປຸງກ່ອນບາດນີ້. ນີ້ສຸກເປັນທີ່ຮຽບຮ້ອຍ ແຫ້ງ ຍັງອ້ອຍຫ້ອຍຢູ່ພີ່ນ້ອງເອີຍ. ໂຕດຳໆນີ້ແມ່ນໜັງມັນເດີ ບໍ່ແມ່ນວ່າໄໝ້ເດ້ພີ່ນ້ອງເອີຍ. ສຸກແລ້ວ ຖ່ານອ່ອນໆ ສຸກແລ້ວ ຄືເຮົາກໍຊິໄປເອົາໄປພັກເນາະ. ມັນສຸກແລ້ວກໍເອົາໄປພັກບາດນີ້. ຕຽມເຄື່ອງຫອມກ່ອນ. ອັນນີ້ກໍຄືຫອມແດງເນາະ ຫົວຫອມ ຫອມແດງ. ດຽວຊິຊອຍຫອມແດງກ່ອນ. ຕົວນີ້ສຸກ. ເຄີຍກິນບໍ່ພີ່ນ້ອງ? ໃຜເຄີຍກິນກ້ອຍອຶ່ງ? ຜູ້ລາງຄົນກໍມັກຕົ້ມເນາະ ຜູ້ລາງຄົນກໍມັກຕົ້ມ ຕົ້ມແລ້ວກໍມາຊົ່ວມາ ແຕ່ເຮົາເຮັດກິນແຫ້ງ ເອົາມາກ້ອຍກິນ.